ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາອີກແລ້ວທຸກຄົນ, ກັບມາສູ່ສະພາບເດີມເນາະ. ຄືວັນນີ້ເຮົາຈະເຂົ້າປ່າຫາຍິງນົກຍິງຮອກກັນທຸກຄົນ. ຕອນນີ້ກະຮູ້ສຶກວ່າເປັນຫວັດເນາະ, ແລ້ວກໍເປັນການຄືແບບເໝືອນກັບວ່າເຮົາໄດ້ກັບໄປສູ່ສະພາບເດີມຕອນປີແລກໆທີ່ເຮົາເຮັດຢູທູບເນາະ. ຄືເຮົາມີຄົນດຽວເນາະ, ບໍ່ເຄີຍມີຕາກ້ອງເນາະ. ວັນນີ້ຄືກັນເນາະ, ວັນນີ້ມາໄດ້ມາຄົນດຽວທຸກຄົນ. ເຮົາຊິມາຊອກຍິງນົກຍິງຮອກກັນໃນຮອບຫຼາຍໆເດືອນແລ້ວແຫຼະ, ເພາະວ່າປົກກະຕິມາກໍມານຳແບບມີຕາກ້ອງມານຳເນາະ. ອັນນີ້ມາຄົນດຽວ. ລະດູໜາວເຂົ້າມາແລ້ວກໍອາກາດປ່ຽນໄປ, ສຸຂະພາບກໍປ່ຽນໄປນຳທຸກຄົນ. ຮັກສາສຸຂະພາບນຳກັນເນາະທຸກຄົນເນາະ. ຕອນນີ້ເຮົາບໍ່ຮູ້ວ່າມຸມກ້ອງມັນຊິເປັນຈັ່ງໃດ, ເພາະວ່າເຮົາຈັບຖ່າຍເອງເນາະ. ໂອເຄທຸກຄົນ ໄປນຳກັນເລີຍ. ມັນໜ້າຈະມີຕົວບາງແມ່ນຫຍັງບິນເຂົ້ານີ້ ແຕ່ວ່ານີ້ຄືໂກນໄມ້ ແຕ່ວ່າບໍ່ຄ່ອຍເຫັນ. ນີ້ທ່ານຜູ້ຊົມ ນີ້ຄືຂີ້ຟານເນາະ ຕົວຟານ ຕົວຟານ ໜ້າປະມານຈັກ ປະມານ 2 ອາທິດທີ່ແລ້ວເນາະ ນີ້ເນາະ ຂີ້ມັນຈົນຕົກມອກໝົດລະ. ປະມານ 2 ອາທິດທີ່ແລ້ວເນາະ ມີກົມຟານຜ່ານຈຸດນີ້. ໂຕຟານນີ້ມັນຈະອອກມາຫາກິນ ກິນຜົນລະໄມ້ປ່າເນາະ ປະມານ 7 ໂມງແລງຫາ 12 ໂມງ ຫຼືວ່າ 12 ໂມງພຸ້ນແຫຼະ ຫຼືວ່າຕອນເຊົ້າໆເນາະ ມັນອອກມາກິນ. ນີ້ໆ ທຸກຄົນ ນີ້ ນີ້ຄືຮອຍເທົ້າ ຮອຍເທົ້າຕີນຟານນະ ນີ້ເຫັນບໍ່? ມັນຢຽບເຂົ້ານີ້ ນີ້ນະ ມັນຄືໂຕຟານເດີທຸກຄົນເດີ ນີ້ເດີ. ໂຕນີ້ນີ້ໂຕໃໝ່ຢູ່ ໜ້າຈະແມ່ນຕອນເຊົ້ານີ້ ຕອນເຊົ້າ. ໄປທາງນີ້ ນີ້ຄືຮອຍນົກເຂົາ ຫ້ວຍນົກຂວາ ນົກຂວາເນາະ ນົກຂວາຂຽວ ຫຼືວ່າໄກ່ຟ້ານັ້ນແຫຼະທຸກຄົນ. ແຕ່ວ່າມັນໜ້າຈະດົນແລ້ວແຫຼະ ປະມານ 3-4 ວັນກ່ອນເນາະ ຝົນປຽກແລ້ວ. ນີ້ຄືເນາະ ນົກຂວາ ຫຼືວ່າໄກ່ຟ້າ. ສະແດງວ່າແຖວນີ້ຍັງອຸດົມສົມບູນຢູ່ເນາະ. ເຮົາຍັງບໍ່ເຄີຍຜ່ານມາຈຸດນີ້ ນີ້ຄັ້ງແລກເລີຍ. ເຫັນຮອຍຕົວຟານ ເຫັນໄກ່ຟ້ານີ້ເຄ່ຍຕາມພື້ນທີ່ດິນເນາະ. ປ່າຍັງອຸດົມສົມບູນຢູ່ພີ່ນ້ອງ. ຫອຍເນາະ ນີ້ຄືຫອຍ ຫອຍຍັກ ພາສາລາວເອີ້ນວ່າຫອຍຊ້າງ ແຕ່ວ່າໂຕນີ້ມັນຕາຍແລ້ວແຫຼະ. ຕອນເດັກໆເນາະ ເວລາເຂົ້າປ່າເຮົາກໍເຫັນ ຫຼືວ່າພໍ່ແມ່ເອົາມາຕ້ອນເນາະ ແລ້ວກໍມັກຈະຫ້ອຍຄໍ ຄົນຊົນເຜົ່າເມື່ອກ່ອນ. ໂຕນີ້ມັນຕາຍແລ້ວກໍອອກສີຂາວໆ ແຕ່ວ່າຕອນເປັນໆຈະອອກສີແດງໆເນາະ ດຳແດງ ຫອຍຊ້າງ. ເວລາກໍລະນີຫຼົງປ່າ ຫຼືວ່າກໍລະນີແບບ ຄືສົ່ງສັນຍານໃຫ້ກັນເວລາເດີນປ່າໄປຄົນລະທາງເນາະ ຄົນຊົນເຜົ່າ ຫຼືວ່າຄົນດອຍເຂົາມັກເອົາໂຕນີ້ເນາະ ເປົ່າ ສົ່ງສັນຍານໃຫ້ກັນເນາະ ເພາະວ່າເມື່ອກ່ອນມັນບໍ່ມີໂທລະສັບເດ້. ປະມານນີ້ ແຕ່ວ່າເປົ່າບໍ່ເປັນ. ເປົ່າບໍ່ເປັນເນາະ. ແລະ ໃນລະຫວ່າງການເດີນທາງ ເຮົາຈະເຫັນເຫັດ ບໍ່ຮູ້ວ່າເຫັດຊະນິດໃດໂຕນີ້. ແຕ່ວ່າບໍ່ແມ່ນແນວກິນແນ່ນອນເນາະ ອັນນີ້ເນາະ ຫຼືວ່າກິນໄດ້ກໍບໍ່ຈັກ ເພາະວ່າເຮົາບໍ່ຮູ້. ຄືເວລາເຂົ້າປ່າ ຫຼືວ່າເວລາເດີນປ່າເນາະ ເຫັນເຫັດທີ່ຖ້າບໍ່ແນ່ບໍ່ນອນ ບໍ່ແນະນຳໃຫ້ກິນເນາະ ເພາະວ່າເຫັດນີ້ມັນຈະມີທາດເບື່ອ ກິນເຂົ້າໄປແລ້ວກະ ຖ້າຖືກໂຕພິດເນາະ ໂຕມີພິດນີ້ຕາຍພາຍໃນ 4-5 ນາທີເລີຍ. ອັນນີ້ບໍ່ຮູ້ວ່າຊະນິດໃດ. ຮູ້ສຶກວ່າແຖວນີ້ມີນົກຫຼາຍເນາະທຸກຄົນ. ນີ້ເນາະ ນີ້ຄືຮອຍນົກເຄ່ຍ ແຕ່ບໍ່ຮູ້ວ່າແມ່ນນົກຊະນິດໃດ. ນີ້ ໂອ້ ແຖວນີ້ແມ່ນໝົດເນາະ. ນີ້ ບໍ່ຮູ້ວ່າແມ່ນນົກຊະນິດໃດ. ໂອ້ ເຫັນໄຂ່ທຸກຄົນນີ້ ເຫັນໄຂ່ນົກ ບໍ່ຮູ້ວ່າແມ່ນນົກຊະນິດໃດທຸກຄົນ ນົກຊະນິດໃດທີ່ອອກອັນໄຂ່ໃນລະດູນີ້ເນາະ ທຸກຄົນລອງຄອມເມັນເບິ່ງ. ທຸກຄົນ ເຮົາເຫັນໄຂ່ນົກເນາະ ບໍ່ຮູ້ວ່າແມ່ນນົກຊະນິດໃດທີ່ມັນອອກໄຂ່ໃນລະດູນີ້ທຸກຄົນ. ສາມລູກ ສາມລູກ. ບໍ່ຮູ້ຄືກັນວ່າແມ່ນຊະນິດໃດ. ນີ້ເນາະທຸກຄົນເນາະ ບໍ່ຮູ້ວ່າມັນແມ່ນໄຂ່ນົກອັນປະເພດໃດນະ ຄັນບໍ່ແມ່ນນົກຍູງກໍແມ່ນນົກຂວ້າ ຫຼືວ່າໄກ່ປ່າເນາະ ສາມຢ່າງນີ້ເນາະ. ແຕ່ວ່າແປກຄືກັນວ່າ ກະບໍ່ຮູ້ວ່າອັນລະດູນີ້ມັນມີນົກປະເພດໃດທີ່ອອກໄຂ່ໃນລະດູນີ້ເນາະ. ເຮົາຊິບໍ່ໄປແຕະມັນ ຄັນວ່າເວລາເຮົາອັນໄປຖືກ ມືມະນຸດໄປຖືກນະ ມັນຊິໜີເລີຍເນາະ ມັນຊິບໍ່ມາໄຂ່ ຫຼືບໍ່ມາຟັກອີກເລີຍເນາະ ສຳລັບນົກເນາະ. ເພາະສະນັ້ນເຮົາຊິບໍ່ໄປແຕະຕ້ອງມັນເນາະ ປະມັນເນາະ ປະໃຫ້ມັນອອກລູກແຜ່ລູກແຜ່ນັ້ນເນາະ. ຄອມເມັນໄດ້ທຸກຄົນ ບໍ່ຮູ້ວ່າມັນໄຂ່ປະເພດໃດທຸກຄົນ ເຮົາຊິບໍ່ໄປແຕະຕ້ອງມັນທຸກຄົນ ປະມັນເນາະ. ນີ້ຄືຂີ້ຟານທຸກຄົນ ຂີ້ຟານ ຂີ້ຟານ. ເມື່ອກີ້ປະມານຊົ່ວໂມງໜຶ່ງແຫຼະ ບໍ່ຮອດຊົ່ວໂມງ ເພາະວ່າຂີ້ມັນຍັງປຽກຢູ່ທຸກຄົນ. ຟານ ຟານ ມັນໜ້າຈະຜ່ານໄປຈຸດນີ້ ຫາບໍ່ເວົ້າແຮງເນາະ. ເຮົາລົງມາຢູ່ລຳທານ ຊິໄປຊອກຍິງຮອກກິນນັ້ນຜົນລະໄມ້ເນາະ. ເຮົານານໆມາເດີນປ່າ ຮູ້ສຶກວ່າຫາຍໃຈຟືດ. ໂອເຄທຸກຄົນ ຕອນນີ້ເຮົາກໍອອກມານອກແລ້ວເນາະ ເຮົາຊິໄປຫາຍິງນົກ ບໍ່ແມ່ນຍິງນົກ ຍິງຮອກອັນກິນຜົນລະໄມ້ເນາະ. ຕອນແລງໆແບບນີ້ປະມານ 4-5 ໂມງນີ້ມັນຊິມາກິນເນາະ ເປັນຫວັດແລ້ວກໍສຽງຄໍ. ໂອເຄ ບາງແບບເລື່ອງວິດີໂອແບບນີ້ເນາະ ຄືຢາກໃຫ້ເຂົ້າໃຈວ່າມັນເປັນວິຖີຊີວິດຫຼາຍກວ່າແບບຊິດຣາມາກັນເນາະທຸກຄົນເນາະ. ເພາະວ່າຢ່າງທີ່ບອກໄປຫຼາຍໆຄລິບເນາະ ບາງທີຄົນປ່າຄົນດອຍແບບນີ້ມັນບໍ່ມີທາງເລືອກຫຼາຍດອກ ແລ້ວກະເລື່ອງແບບຍິງນົກຍິງຮອກກິນນີ້ ມີແຕ່ຊາວບ້ານກິນນະ ມັນບໍ່ມີໝົດເນາະ. ເພາະວ່າແຕ່ລະປີມັນກໍອອກແມ່ແຜ່ລູກເນາະ ອັນເລື່ອງສັດປ່າຫຍັງກໍໄດ້ເນາະ. ແຕ່ວ່າຖ້າແບບມີການຊື້ຄ້າຊື້ຂາຍມີຫຍັງມັນກະຊິໝົດເນາະ ແຕ່ວ່າມີ ຢ່າງທີ່ບອກໄປເນາະ ມີແຕ່ຊາວບ້ານກິນມັນກໍບໍ່ໝົດທຸກຄົນ. ແລ້ວກໍດຽວຫຼາຍຄົນຊິສົງໄສວ່າຄືບໍ່ມີອາວຸດເນາະ ມີເນາະ ແຕ່ວ່າເຮົາບໍ່ໄດ້ອອກທຸກຄົນ. ໂອເຄ ຕອນນີ້ເຮົາຊິໄປພຸ້ນກໍ ເວລາເຮົາໄປ ເຝົ້າອັນຮອກມາກິນຜົນລະໄມ້ນີ້ ເຮົາຊິຝອຍຊິເວົ້າແບບນີ້ມັນບໍ່ໄດ້ເນາະ. ເພາະສະນັ້ນເຮົາຊິຈົບຢູ່ບ່ອນນີ້ເນາະ ສຳລັບຄລິບນີ້. ຖ້າໃຜມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ ສະບາຍດີ. ເຈັບຄໍ ເຈັບຄໍ.